4 6 8 10 ເຖິງເຮົາບໍ່ເຫັນບໍ່ອີ່ຫຍັງ ກໍພໍດີ ໄລ່ແລ້ວກໍ 300 ພໍດີເລີຍນະທຸກຄົນ. ນີ້ກໍຄືນົກເຮົາຫຼົກຂົນ ຫຼືວ່າເຜົາ. ແມ່ມັນບໍ່ມີນະ ບໍ່ມີເຄືອຄາງ ຖ້າບໍ່ນັ້ນ ໂອ້ ເຄືອຄາງ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆນະເນາະ. ກໍຄືມື້ນີ້ເປັນມື້ໜຶ້ງເຂົ້າທຸກຄົນເອີຍ ນາຍພານໜຶ້ງເຂົ້າເນາະ ກຳລັງຊິຂຶ້ນທຸກຄົນ. ໜຶ້ງເຂົ້າແລ້ວກໍຊິໄປຫາໃສ່ກັບຫຼັກນະ ໃສ່ກັບຫຼັກແລ້ວກໍພຸ້ນແຫຼະ ຊິໄປຫາທີມງານຢູ່ຕົ້ນບັກໄຮຄືເກົ່າມື້ນີ້ເນາະ. ກໍຄືວ່າມື້ນີ້ຊິເປັນມື້ກັບບ້ານເຮົາມື້ນີ້ ໄປຕົ້ນບັກໄຮແລ້ວກໍຍິງນົກກົບບັກໄຮປະມານ 10 ໂມງນີ້ກໍຊິກັບທຸກຄົນເນາະ. ມື້ນີ້ກໍຊິໃສ່ກັບຫຼັກໄວ້ທຸກຄົນ ກັບຫຼັກສາມຫຼັງເນາະ ເພື່ອມາໂອກາດໜ້າພໍໄດ້ຢາມທຸກຄົນ. ເພາະວ່າຊ່ວງນີ້ເຮົາຫາເນື້ອ ຫຼືວ່າຫາໝູນີ້ ມັນກໍຫາຍາກນະທຸກຄົນ ໃບຕອງມັນກອບເນາະ. ອັນນີ້ກໍຄືນົກທີມງານເຮົາຍິງໄດ້ມື້ວານນີ້ 200 ປາຍແຕ້ມທຸກຄົນເນາະ. ນີ້ ສ່ວນນາຍພານຍິງກໍໄດ້ຢູ່ 10 ປາຍກວ່າໂຕນີ້ແຫຼະ ນາຍພານຍິງນີ້. ໂຕນີ້ກໍຄືເຮົາໜຶ້ງແລ້ວແຫຼະທຸກຄົນເອີຍ ເຮົາໜຶ້ງໄວ້ນະ ຢ້ານມັນເນົ່າເນາະ ເຮົາກໍເລີຍໜຶ້ງໄວ້ຮຽບຮ້ອຍເບິດນີ້. ເຫຼືອກິນກໍຊິປະມານ 100 ກວ່າທຸກຄົນເອີຍ. ກິນກໍ ໂອ້ ຕົ້ມມື້ວານນີ້ກໍພໍດີເຕັມໝໍ້ເລີຍ ທີ່ໄລ່ມາມື້ຕອນແລງວານນີ້ 20 ປາຍເນາະ 27 ຕອນແລງວານນີ້ ຕົ້ມກິນມື້ຄືນນີ້ຈົນເບິດເລີຍ. ນີ້ ເຂົ້າເຮົາກໍຊິໄດ້ທີ່ແລ້ວເດ້ນີ້ ເຂົ້າສຸກນີ້ຖືວ່າໄປເລີຍທຸກຄົນເອີຍເນາະ. ໄປພຸ້ນແຫຼະ ຖິ້ມກັບຫຼັກແລ້ວກໍຊິລົງຫາທີມງານເຮົາຢູ່ຕົ້ນບັກໄຮຄືເກົ່າ ໄປຍິງນົກກົບບັກໄຮອີກກ່ອນມື້ນີ້ ໄປລອງຍິງເບິ່ງ. ໂອ້ຍ ຍິງວານນີ້ມັນຂະໜາດທຸກຄົນເອີຍ ຂະໜາດນາຍພານບໍ່ເຄີຍຍິງຈັກເທື່ອນະ ຍິງປຸເອົາປຸເອົາ. ແຕ່ວ່ານົກມັນເປັນນົກບໍ່ໃຫຍ່ດອກທຸກຄົນ ມັນເປັນນົກອັນກະດີຫົວຈຸກ ນົກເດືອງນ້ອຍທຸກຄົນ. ໃສ່ສາມຫຼັງ ມາເທື່ອໜ້າພໍໄດ້ຢາມ. ໄປ ບັດນີ້ເດີນທາງຕໍ່ທຸກຄົນ ແນະ ຫາໃສ່ກັບຫຼັກໄວ້ກ່ອນ ເຂົ້າໄປເບິ່ງໜອງນ້ຳກ່ອນທຸກຄົນເອີຍເນາະ. ຫາວ່າເວີເຂົ້າ ຖ້າວ່າເວີເຂົ້າ ເຮົາກໍຊິຖິ້ມໄວ້ຈັກອັນ ໄວ້ໜອງເນາະ. ເຮົາເຂົ້າມາເບິ່ງໃນໜອງນ້ຳ ມັນກໍບໍ່ລົງທຸກຄົນເອີຍ. ເຮົາກໍຊິຂຶ້ນຫຼັງພູມັນຕໍ່ບັດນີ້ ພຸ້ນແຫຼະ ເຮົາຊິໄປໃສ່ຢູ່ຫຼັງມັນ. ທາງມັນທ່ຽວລັດກິນໝາກໄມ້ເນາະ ຊິໄປຫາຊອກເບິ່ງ ຖ້າວ່າເຫັນທາງມັນກໍຊິໃສ່ແຖວນັ້ນແຫຼະ. ນີ້ທາງມັນທ່ຽວທຸກຄົນເອີຍ ນາຍພານກໍຊິຖິ້ມໄວ້ນີ້ອັນໜຶ່ງເນາະ ມັນທ່ຽວກິນໄປກິນມານະ. ຫຼອດຄອນມາເລີຍທຸກຄົນ ຫຼອດຄອນມາ. ດັງແລກເຮົາກໍຊິໃສ່ຢູ່ນີ້ທຸກຄົນເອີຍເນາະ. ຖືວ່າເຮົາໃສ່ໄວ້ຮຽບຮ້ອຍແລ້ວທຸກຄົນ. ເຮົາກໍຊິໄປຫຼັງໃໝ່ຕໍ່ບາດນີ້. ພຸ້ນ ເຮົາຊິເລາະລົງມາລຸ່ມພຸ້ນເລີຍທຸກຄົນ ແລ້ວກໍຊິໄປຫາທີມງານເຮົາຢູ່ຕົ້ນໝາກໄຮນະ. ນາຍພານກໍຊິຖິ້ມໄວ້ຖ້ຳນີ້ຫຼັງໜຶ່ງນະ. ນີ້ຮອຍມັນທ່ຽວທຸກຄົນ ຮອຍມັນທ່ຽວເຂົ້າຖ້ຳນີ້ແຫຼະ ເຂົ້າມານອນເຢັນ. ນີ້ມັນຈະທ່ຽວມາທາງນີ້ເລີຍ ນີ້ຮອຍມັນທ່ຽວ ຫາກິນຫາຢາກແລ້ວມັນກໍຂຶ້ນມານີ້ ມັນທ່ຽວນະ ມັນຈະເຂົ້າມານອນເຢັນຢູ່ນີ້. ຫຼັງທີສອງຖືວ່າລຽບຮ້ອຍທຸກຄົນເອີຍ. ເຮົາກໍຊິໄປໃສ່ຫຼັງທີສາມຕໍ່ບາດນີ້ ສາມຫຼັງນະ ເຮົາເອົາມາໃສ່ ຖືວ່າທາງມັນເຂົ້າຖ້ຳ ເຂົ້ານອນເຢັນເນາະ. ຍັງຫຼັງດຽວ ແລະ ໃສ່ທາງໄປພຸ້ນ ທາງໂກບັງໄຮ. ທີມງານເຮົາຫິວເຂົ້າແລ້ວບໍ່ຈັກປານນີ້ທຸກຄົນ. ຫຼັງທີສາມເຮົາກໍຊິໃສ່ຢູ່ນີ້ທຸກຄົນ ນີ້ ບ່ອນເກົ່າເຮົາໃສ່ແຫ້ວດີດຈຸດກ່ອນເນາະ. ນີ້ເຮົາກໍຊິມາຖິ້ມໃສ່ຄືເກົ່າອີກ ຫາວ່າມັນມາທ່ຽວນະທຸກຄົນ. ຫຼັງທີສາມຖືວ່າແລ້ວເປັນທີ່ລຽບຮ້ອຍແລ້ວທຸກຄົນ ນີ້. ໄປ ບາດນີ້ເຮົາກໍຊິໄປກົບບັງໄຮພຸ້ນແຫຼະ ທີມງານເຮົາຫິວເຂົ້າແລ້ວບໍ່ຈັກປານນີ້ທຸກຄົນເອີຍ. ຕອນນີ້ເຮົາກໍມາຮອດກົກໄຮເປັນທີ່ລຽບຮ້ອຍທຸກຄົນເອີຍ. ທີມງານເຮົາກໍທັບນົກໄດ້ຫຼາຍໂຕເຕີບທຸກຄົນ ປະມານ 40-50 ພຸ້ນແຫຼະ ແຕ່ຍັງບໍ່ທັນໄດ້ເບິ່ງຢູ່. ເຫັນໃນຖົງຫຼາຍ. ສ່ວນພານແດ່ຈັກໄປໃສ ບໍ່ເຫັນມື້ເຊົ້າ ສົງໄສເພິ່ນຍິງອີກຕົ້ນໃໝ່ນະ. ຍັງບໍ່ຖືກອີກ. ໂອ້ຍ. ໃສ່ເດ້ ນົກກະໂດດເຂົ້າມາ. ມາເບິ່ງຜົນງານກ່ອນ. ນີ້ ຕົກລົງມານີ້ ຈັກໄປໃສລະ. ໂອ້ຍ ນີ້ ນີ້ຜົນງານ ນີ້ຜົນງານທຸກຄົນເອີຍ. ໂອ້ ຄືວ່າແຕ້ມແລກກະ 2 ບາດ ໜຶ່ງໂຕ. ນີ້ ນີ້ແຕ້ມທີສອງ ໂຕນີ້ແຕ້ມທີສາມ 4 ບາດ ສາມໂຕ. ນີ້ ເສຍດາຍແຕ່ນົກມັນບໍ່ເຂົ້າຫຼາຍທຸກຄົນເອີຍ. ກໍຄືວ່າແຫຼະ ມື້ນີ້ກໍຊິເປັນມື້ກັບເຮົາແຫຼະ ຈັກໜ່ອຍເຮົາກໍກັບທຸກຄົນ. ໄປ ບາດນີ້ທຸກຄົນ ກັບທັບເຮົາຄືເກົ່າພຸ້ນແຫຼະ. ໄປກິນເຂົ້າຢູ່ທັບເຮົາ ທີແລກວ່າ ນາຍພານວ່າຊິເຈຍເຂົ້າມາກິນຢູ່ນີ້ເນາະ. ນີ້ນົກມັນກະບໍ່ຄ່ອຍເຂົ້າແຫຼະ ມັນກະອອກເບິດແຫຼະ. ກັບທັບເຮົາ ກິນເຂົ້າຢູ່ທັບເຮົາແລ້ວ ກິນເຂົ້າກິນນ້ຳແລ້ວກໍກັບບ້ານມື້ນີ້ທຸກຄົນ. ໂອ້ ໂອ້ ເພື່ອຊິຮອດທຸກຄົນເອີຍ ທັນຮອດທັບຊ້ຳ ຍັງອີກປະມານ 200 ແມັດ 300 ແມັດ ຄືຊິຮອດ. ນີ້ກໍຄືນົກເຮົາໄລ່ຕອນເຊົ້ານະ ນີ້ກໍຄືວ່າຫຼາຍເຕີບ ແຕ່ບໍ່ທັນໄດ້ນັບດອກທຸກຄົນ. ເປັນງານໄທຄົນ ນັບເບິ່ງ ສອງ ສີ່ ຫົກ ແປດ 10 12 ສີ່ ຫົກ ແປດ 20 22 24 26 28 30 32 34 36 38 40 42 44 46 48 50 52 54 56 58 60 62 ໂຕ ລວມແລ້ວ. ກໍຄືນົກເຮົາໄລ່ໃນຕອນເຊົ້ານີ້ກະ 62 ໂຕທຸກຄົນເອີຍເນາະ ລວມແລ້ວເທິງວານນີ້ກະພໍດີ 200 ປາຍ 200 300 200 ປະມານ 260 70 ນີ້ແຫຼະທຸກຄົນເອີຍເນາະ. ນີ້ແຫຼະ ເຖິງເຮົາບໍ່ເຫັນບໍ່ອີ່ຫຍັງກໍພໍດີ ໄລ່ແລ້ວກໍ 300 ພໍດີເລີຍນະທຸກຄົນ. ຕອນນີ້ເຮົາກໍຊິມາຫຼົກຂົນນົກເຮົາກ່ອນທຸກຄົນເອີຍ ບາດນີ້. ໂອ້ຍ ຕອນນີ້ກໍເວລາ 12 ໂມງປາຍເລີຍ ເພື່ອຊິໄດ້ເມືອ ເຂົ້າເຊົ້າກໍຍັງບໍ່ທັນໄດ້ກິນເລີຍທຸກຄົນເອີຍ. 2 ນາທີ ໂອ້ຍ. ອີ່ຫຍັງນີ້ ຄືວ່າປືນມັນຕັດເອົາຮອດປີກນົກ ຕາຫຼົກຄົນນີ້ ຕາເດີພີ່ນ້ອງເດີ ກໍຈະໄປກິນເດີ. ກິນເບິດຄົນ ໃສ່ມັນເປັນຕົ້ນ. ຂ້ອຍກໍຢາກລອງສາຍຕາຂ້ອຍຄືກັນ ເຮັດວ່າກໍດີ. ໂອ້ ແຕ່ປືນລຸງລາວແບນຢູ່ເຮືອນຄັກເດີ ເບິ່ງຮູນີ້ ຂ້ອຍຊ່ຳນີ້ໄປໝາຍໄວ້ ບໍ່ໄດ້ເຂົ້າຮູເກົ່າບໍ່. ນີ້ແຫຼະວ່າຊັ້ນ ປືນໂຕເຈົ້າຍິງບໍ່ຖືກຫັ້ນ 300 ປາຍຊຸດນັ້ນ. ເອີ ໂອ້ ບາດນີ້ ຂ້ອຍຕອບແທນຊ່າງ ເຂົາວ່າ ຄັນແນວນີ້ເອົາມາຫາຊ່າງກໍບໍ່ຈັກແນວເຮັດແຫຼະ ເຂົາວ່າແບນແປ້ວຖືກ ຍັງບໍ່ຖືກ ເຂົາຖ່າຍຮູບຢູ່ເຮືອນ. ຂຶ້ນໄປທຳອິດຫັ້ນ ບໍ່ມີນົກບາດນີ້. ນົກເບິດ ຕົ້ນໝາກໄຮຕົວນັ້ນຫັ້ນກະ ຕົ້ນໝາກໄຮບໍ່ມີນົກ. ຕື່ນເຊົ້າມາບາດນີ້ ໄປເບິ່ງຮອບໃໝ່ ບໍ່ເຫັນນົກເນາະ ເຫັນແຕ່ນົກກະແຊວບາດນີ້. ໂອ້ ແຕ່ວ່າຫຼັງຈາກຍິງແລ້ວຫັ້ນບໍ່? ຕົວບໍ່ມີນົກ ແລ້ວກໍໄປກົກອັນນັ້ນເດ້ ກົກໝາກໄຮຕົວເຂົາຍິງກັນ ລັດເຂົາ. ເຮັດກັບເຂົ້າກິນກ່ອນທຸກຄົນ ຕົ້ມນົກນະມື້ນີ້. ຕົ້ມນົກກິນມື້ນີ້ ກິນຕົ້ມນົກແລ້ວກໍຊິເມືອບ້ານ. ຕົ້ມເບິດໂຕເລີຍທຸກຄົນ ບໍ່ໄດ້ຂົ້ວຂີ້ເນາະ ຕົ້ມເບິດຫົວເບິດໂຕເບິດອັນນີ້ມັນເລີຍ ດົກແຕ່ຂົນອອກ. ວ້າຍ ເປັນຫວັດ ມັນຈະອອກເໝືອນຕົ້ມບາງນີ້ທຸກຄົນເອີຍ ຖ້າເຮົາບໍ່ໄດ້ເອົາຂີ້ມັນອອກ ຫອມເລີຍແຫຼະ. ໂອ້ຍ ໄປຕຳຄົນແນວເດັ່ນນະໂຕນີ້. ຜູ້ໃດ ເຮົາໄປສະບ່າວຫັ້ນເພິ່ນໄດ້ນົກກະໂດກຫຼາຍເນາະ. ຮະ? ນົກຂຽວຫຼາຍເນາະ. ກະໂດກຂຽວຫຼາຍສະບ່າວ. ຕໍ່ເບິດມື້ໄດ້ນົກກະໂດກຂຽວ. ນີ້ກໍຄືນົກເຮົາຫຼົກຂົນ ຫຼືວ່າເຜົາແລ້ວລຽບຮ້ອຍແລ້ວ. ນີ້ແຫຼະ ຢູ່ປະມານນີ້ ແລ້ວເຮົາກະເອົາໄປຕົ້ມກິນນຳທຸກຄົນ ຕົ້ມເບິດໂຕນະ ຕົ້ມເບິດຂີ້ເລີຍ. ມາ ມາ ທຸກຄົນກິນເຂົ້າເຊົ້ານຳກັນນີ້. ບໍ່ແມ່ນເຂົ້າເຊົ້າດອກທຸກຄົນເອີຍ ບ່າຍໂມງແລ້ວ. ເຂົ້າທ່ຽງ ເຂົ້າທ່ຽງ ເຂົ້າບ່າຍທຸກຄົນ. ກັບເຂົ້າເຮົາກໍມີຕົ້ມນົກທຸກຄົນ ຕົ້ມນົກເບິດໂຕເລີຍມື້ນີ້. ບໍ່ແມ່ນຕົ້ມນົກໂຕດຽວເດ້ ເບິດໂຕເລີຍ. ຕົ້ມນົກທັງຂີ້ເພິ່ນວ່າ. ແມ່ນ ນີ້ ຖືວ່າຜູ້ໃດໄດ້ກິນ ຖືວ່າອະລ່ອຍແບບນີ້ເດີ. ແມ່ນ ທຳມະຊາດນີ້ເຮົາຕ້ອງໄປເສຍບໍ່ໄດ້ເລື່ອງຂີ້ນົກນະ. ແນວທັງຂີ້ນີ້ພວກເຈົ້າມັກເບິດ. ຜູ້ສາວທັງຂີ້ພວກເຈົ້າກໍມັກ. ມັກປານໃດກໍໂຈມ. ມັກປານໃດພວກເຈົ້າກໍໂຈມ. ມັນອອກທາງກົ້ນຂີ້ ເຫັນບໍ່ ເອີ້ນວ່າ 3500. 3500 ໄມ້. 3000 ຕຶງ 3500 ໄມ້. ມີບໍ່ຕະລຸງແຖວນີ້? 3000 ໝາກ 3000 ໃບ. ນີ້ກໍຄືທີມງານເຮົາກັບເພິ່ນແບ່ງນົກແຫຼະທຸກຄົນເອີຍເນາະ. ນົກກິນໝາກໄຮ. ໝາກໄຮກິນນົກ ໝາກໄຮ ໝາກໄຮກິນນົກ. ຖ້າໄດ້ຫັ້ນແມ່ມັນບໍ່ມີອັນນັ້ນ ບໍ່ມີເຄືອຂ່າຍ ຖ້າບໍ່ນັ້ນ ໂອ້ ເຄືອຂ່າຍເນາະ. ບໍ່ແລ້ວ ເຮົາເຮັດກັນເຊື້ອລາມັນເດ້. ເປັນອ້າຍເປັນນ້ອງ ຖ້າເປັນໄປໄດ້ ຊິລອຍເມຍມາ ມາຫານ້ອງ ບໍ່ຕ້ອງນ້ອຍໃຈ. ຮັກເມຍເທົ່າໃດ ນົກເຮົາກະໄດ້ຊ່ຳນີ້ແຫຼະທຸກຄົນເອີຍເນາະ ຄົນຫ້າຄົນນະ. ຕອນນີ້ເຮົາກະກິນເຂົ້າກິນນ້ຳແລ້ວ ເຮົາກະເດີນທາງຕໍ່ບາດນີ້ທຸກຄົນເນາະ ກັບບ້ານນະມື້ນີ້. ພຸ້ນແຫຼະ ຊິເອົາເຄື່ອງໄປໄວ້ຖຽງນານ້ອຍເຮົາພຸ້ນແຫຼະທຸກຄົນເນາະ. ໄປເບິ່ງພວກບ່າວຮຽງນຳ ເວົ້າສັນຍາເພິ່ນຢູ່ຖຽງ ຈັກເພິ່ນເມືອບໍ່ເມືອເນາະ. ໃສລະ ບໍ່ເມືອບໍ່? ຍັງ ອີກສອງມື້ ອີກສອງມື້ ແຮະ ມື້ຮືວ່າຊິຂຶ້ນມາຫາ. ມື້ກໍຂຶ້ນມາໂລດແຫຼະ ວ່າ ຊິໄປເອົາໄກ່ກ່ອນ. ໄດ້ ຊິໄປເອົາໄກ່ ເອົາໄກ່ຕໍ່ກ່ອນ. ນີ້ກໍປານໃດ ໄກ່ບໍ່ສັນຍາ. ບໍ່ ຊື້ໄກ່ເຂົາໄວ້ແລ້ວ ບໍ່ທັນໄດ້ໄປເອົານະ. ຊື້ໃສ? ຢູ່ແຖວບ້ານຫັ້ນແຫຼະ. ນີ້ກໍທີມງານເຮົາ ບ່າວຮຽງນະ ເພິ່ນເອົາລົດຂຶ້ນມາທຸກຄົນເອີຍ ນີ້ສອງຄັນນີ້ ກັບບ່າວສັນຍານະ ເພິ່ນກໍວ່າຢາກໃຫ້ຢູ່ນຳຢູ່. ຕອນນີ້ເຮົາກໍມາຮອດຖຽງເນາະ ທີແລກວ່າເຮົາຊິກັບບ້ານມື້ນີ້ທຸກຄົນ. ມາພໍ້ພານທ່ຽງ ແລ້ວກໍບ່າວສັນຍາ ແລ້ວກໍຢູ່ນຳເພິ່ນຕໍ່ອີກຈັກຄືນສອງຄືນທຸກຄົນ ຈັ່ງຊິກັບເມືອນະ. ເຮົາກໍມາຫາຍອານ້ຳທຸກຄົນ ກໍຊິຂຶ້ນນັ່ງເອົາເຫຼົ້າຕໍ່ນະ ຫຼັງຈາກເຮົາບໍ່ໄດ້ເມືອເນາະ ຢູ່ກັບພານທ່ຽງ ກັບບ່າວສັນຍາຕໍ່ ພຸ້ນແຫຼະ ຊິໄປໃຊ້ຊີວິດຢູ່ຫຼັງພູອາເຫຼົ້າພຸ້ນ ຈັກມື້ສອງມື້ ຈັ່ງຊິຕ່າວຄືນ. ນີ້ ຜູ້ລະສອງກວດ ກຸ້ມກິນແລ້ວເຮົາສາມຄົນ ລະສອງກວດ ພານຍາຫັ້ນເອົາສອງ ຕຸກໃຫຍ່ ຕຸກດຽວຫັ້ນ ຖືຕຸກດຽວ ໄປ ຍ່າງ. ມື້ນີ້ບໍ່ໄດ້ເມືອ ບືນພູຕໍ່ບັດນີ້ທຸກຄົນເອີຍ. ໂອ້ຍ ນີ້ກໍຄືພູອາເຫຼົ້ານະ ຄວາມຊັນບໍ່ໃຫ້ວ່າເລີຍທຸກຄົນເອີຍ. ໂອ້ ລົມຄືລົມແຮງແທ້ວະ ເປັນຄືຝົນຊິຕົກ. ມື້ນີ້ກໍຊິຕໍ່ໄກ່ບ່າວສັນຍາທຸກຄົນເອີຍ ຂຶ້ນໄປນີ້ ຖ້າວ່າມັນບໍ່ລົມນະ ຖ້າມັນລົມກໍບໍ່ໄດ້ຕໍ່. ຂຶ້ນບໍ່ຮອດບັດນີ້. ໂອ້ຍ ຄວາມຊັນ. ມາເດີ ບ່າວສັນຍາເດີ. ກ້ອນຫີນຄູລົງມານີ້ ປຸ້ຍໂລດເລີຍນີ້. ແລະທຸກຄົນ ຊັນອີ່ຫຼີ ທາງຂຶ້ນອາເຫຼົ້ານີ້. ຍັງອີກພັກໜຶ່ງ ຄືຊີວິດແຫຼະ. ນີ້ ດຽວເຫັນຕາເວັນ ນີ້ ພັກສຸດທ້າຍ. ວິດເປັນທີ່ຮຽບຮ້ອຍແລ້ວທຸກຄົນ. ພຸ້ນແຫຼະ ຍ່າງໄປຫາຕົ້ນໝາກໄຮທີ່ພານທ່ຽງເພິ່ນເພາະ. ເຮົາຈະພັກໃຊ້ຊີວິດຢູ່ຄືນສອງຄືນນະ ຢູ່ນີ້ ຫຼັງອາເຫຼົ້າ. ຕອນນີ້ເຮົາກໍມາຮອດຫຼັງອາເຫຼົ້າເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຊິໃຊ້ຊີວິດຢູ່ນີ້ນະ ໃນສອງຄືນນີ້ເນາະ. ໄປລຸ້ນກັນວ່າຊິໝານຫຼືບໍ່ໝານເນາະ. ພຸ້ນແຫຼະ ຟັງເບິ່ງຊິຄ່ຳໆ ຈັ່ງຊິໄປຕໍ່ໄກ່ນະທຸກຄົນ. ໜ້າຜາ ໜ້າຜາລະອາເຫຼົ້ານີ້. ໂອ້ຍ ທຸກຄົນເອີຍ ຂະຍ້ອນໝິ່ນ ນອນຢູ່ນີ້ນີ້ ກັ້ນໃຈນຳເດ້. ຂະຍ້ອນໝິ່ນຕົກລົງນີ້ເນາະ ໄປໃສພານມອງຊິບໍ່ໄຫຼ. ໃນນີ້ບໍ່ ໝິ່ນຕົກ ພານມອງໄຫຼຮະ. ຕົກລົງເຫວນີ້ແຫຼະ. ເພິ່ນລົງໃນກົກອັນນີ້ບໍ່? ນີ້ກົກໄມ້ເພິ່ນລົງ. ຫຼັງຈາກເຮົາມາຮອດຫຼັງພູອາເຫຼົ້າເນາະ ເຮົາກໍຊິປິດຄລິບໄວ້ພຽງເທົ່ານີ້ເນາະທຸກຄົນ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.